ເພື່ອນໆຮູ້ຈັກກັນບໍ່ວ່າ ອັນໂຕໜ້າຮັກສ່ຳໝານ້ອຍ ມັກນອນກິ້ງໄປມາໃນນ້ຳນີ້ຄືນາກ ຫຼື ພາສາອັງກິດເອີ້ນວ່າ Otter. ນາກມີຢູ່ທັງໝົດປະມານ 13 ສາຍພັນທົ່ວໂລກ. ພວກເຂົາອາໄສຢູ່ຕາມແຄມແມ່ນ້ຳນ້ອຍໃຫຍ່ທີ່ມີປ່າໄມ້ທຶບໜາ ແລະ ແຄມທະເລອີກດ້ວຍ. ແມ່ນແລ້ວ, ມີທັງຢູ່ນ້ຳຈືດ ແລະ ກະນ້ຳເຄັມ. ສິ່ງທີ່ໜ້າຮັກຄືນາກເປັນສັດສັງຄົມ. ເຂົາມັກຢູ່ນຳກັນເປັນຄອບຄົວ, ຫຼິ້ນນ້ຳ, ຫາອາຫານນຳກັນ ແລະ ພວກເຂົາມີການສື່ສານກັນດ້ວຍສຽງຮ້ອງທີ່ຫຼາກຫຼາຍ. ນາກເປັນນັກລ່າທີ່ມີປະໂຫຍດຕໍ່ລະບົບນິເວດ ເພາະພວກເຂົາຊ່ວຍຄວບຄຸມຈຳນວນປາ, ປູ ແລະ ສັດນ້ຳຊະນິດອື່ນໆໃຫ້ຢູ່ໃນຄວາມສົມດຸນ. ຂົນຂອງນາກພິເສດຫຼາຍ, ຂົນໜາແໜ້ນຈົນກັນນ້ຳໄດ້ ແລະ ຍັງຊ່ວຍຮັກສາອຸນຫະພູມຮ່າງກາຍອີກດ້ວຍ. ເພື່ອນໆຮູ້ບໍ່ວ່າວັນນາກໂລກແມ່ນເພິ່ນໄດ້ກຳນົດເອົາວັນທີ 27 ພຶດສະພາຂອງທຸກປີ ເພື່ອໃຫ້ທຸກຄົນຄຳນຶງເຖິງການອະນຸລັກນາກ ແລະ ລະບົບນິເວດຂອງແຫຼ່ງນ້ຳທີ່ເປັນທີ່ຢູ່ອາໄສຂອງພວກເຂົາ. ທຸກຄັ້ງທີ່ເພື່ອນໆເຫັນແມ່ນ້ຳ, ຢ່າລືມຮັກສາຊ່ວຍກັນເດີ້, ເພາະອາດມີນາກທີ່ແສນໜ້າຮັກໂຕນີ້ຢູ່ນັ້ນກະໄດ້.